ເຊິ່ງພະນັກງານທີ່ເຮັດວຽກກ່ຽວກັບການບໍລິການອາຫານເຄື່ອງດື່ມ ຈາກຫ້າພາກສ່ວນໃນແຂວງບໍ່ແກ້ວ ໄດ້ຮັບການເສີມທັກສະໃນການບໍລິການສັງຄົມ ພາຍໃຕ້ຫົວຂໍ້ ການບໍລິການອາຫານເຄື່ອງດື່ມ. ພະນັກງານທີ່ເຮັດວຽກກ່ຽວກັບການບໍລິການຮ້ານອາຫານ, ຮ້ານກິນດື່ມ, ເຮືອນພັກ, ໂຮງແຮມ ຈາກຫ້າພາກສ່ວນພາຍໃນແຂວງບໍ່ແກ້ວ ປະກອບມີຮ້ານອາຫານຫ້ວຍຊາຍວິວ, ຮ້ານອາຫານອັນດາມັນ, ຮ້ານອາຫານ 1688, ຄານອກຄາເຟ ແລະ ຮ້ານອາຫານຊັນເຊັດ ຈຳນວນ 17 ຄົນ, ຍິງ 14 ຄົນ ໄດ້ຮັບການຝຶກອົບຮົມເສີມທັກສະກ່ຽວກັບການບໍລິການສັງຄົມ ພາຍໃຕ້ຫົວຂໍ້ ການບໍລິການອາຫານເຄື່ອງດື່ມ ແລະ ການປະສົມເຄື່ອງດື່ມສາກົນ. ການຝຶກອົບຮົມບັນດານັກສຳມະນາກອນແມ່ນໄດ້ຮຽນຮູ້ທາງດ້ານພາກທິດສະດີ ແລະ ປະຕິບັດຕົວຈິງໄປພ້ອມໆກັນ, ໂດຍສະເພາະແມ່ນການຮຽນຮູ້ກ່ຽວກັບການບໍລິການອາຫານເຄື່ອງດື່ມ, ການຕ້ອນຮັບແຂກ ແລະ ພາແຂກໄປນັ່ງໂຕະອາຫານ ເພື່ອຮັບຄຳສັ່ງລາຍການອາຫານເຄື່ອງດື່ມ ແລະ ການປະສົມເຄື່ອງດື່ມສາກົນ ແລະ ອື່ນໆ. ໂຄງການຝຶກອົບຮົມໃນເທື່ອນີ້ໄດ້ຮັບການສະໜັບສະໜູນຈາກແຜນງານລາວ /336 ຂອງປະເທດລຸກຊຳບວກ. ຊຸດຝຶກອົບຮົມໄດ້ຈັດຂຶ້ນທີ່ອາຫານຫ້ວຍຊາຍວິວ, ເຂົ້າຮ່ວມມອບຮັບໃບຢັ້ງຢືນກ່ຽວກັບຜົນສຳເລັດຂອງການຝຶກອົບຮົມໃຫ້ແກ່ສະຖານປະກອບການ, ໂດຍມີທ່ານ ບຸນສະຫວັດ ແກ້ວດວງຕາ, ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງບໍ່ແກ້ວ. ຈາກນັ້ນ ອາຈານ ສົມແສງ ອິນທະວົງ, ຫົວໜ້າພະແນກວິຊາການໂຮງຮຽນເຕັກນິກວິຊາຊີບແຂວງບໍ່ແກ້ວ ໄດ້ມອບໃບຂອບໃຈໃຫ້ແກ່ຜູ້ປະກອບການຮ້ານອາຫານຫ້ວຍຊາຍວິວ, ຕາງໜ້າຂຶ້ນຮັບໂດຍແມ່ນທ່ານນາງ ສາລີ ອິນຕະວົງ, ຜູ້ຈັດການຮ້ານອາຫານຫ້ວຍຊາຍວິວ, ເຊິ່ງມີບັນດາຄະນະຮັບຜິດຊອບ, ຄູຝຶກ ແລະ ສຳມະນາກອນເຂົ້າຮ່ວມ. ທັງນີ້ກໍເພື່ອເປັນການເສີມສ້າງ ແລະ ເສີມທັກສະກ່ຽວກັບການຕ້ອນຮັບແຂກ, ການບໍລິການດ້ານຕ່າງໆ, ເຮັດໃຫ້ເຂົາເຈົ້າມີຄວາມຮູ້ຄວາມສາມາດ, ຍົກລະດັບວຸດທິການສຶກສາເພື່ອຢັ້ງຢືນເຖິງຄວາມຮູ້ຄວາມສາມາດພື້ນຖານໃນສາຍອາຊີບ ກ່ຽວກັບການບໍລິການດ້ານອາຫານ ແລະ ເຄື່ອງດື່ມ, ເຮັດໃຫ້ເຂົາເຈົ້າມີຄວາມຊຳນານໃນການບໍລິການຫຼາຍຂຶ້ນ.